ໄປທີ່ພິທີມອບຮັບອາຄານຫຼັງໃໝ່ໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນກີບມ້າ ເມືອງອຸທຸມພອນ ແຂວງສະຫວັນນະເຂດ ໂດຍການສະໜັບສະໜູນທຶນຈາກກອງທຶນຮ່ວມໃຈທະນາຄານຮ່ວມພັດທະນາ ຫຼື JDB ໃນມູນຄ່າ 1 ຕື້ 200 ລ້ານກີບ. ວັນທີ 28 ມີນາ 2025 ໄດ້ມອບຮັບອາຄານຮຽນຫຼັງໃໝ່ໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນກີບມ້າ ເມືອງອຸທຸມພອນ ແຂວງສະຫວັນນະເຂດ ໂດຍມີທ່ານ ທອງໃສ ໄຊຍະວົງຄຳດີ ເຈົ້າເມືອງອຸທຸມພອນ, ທ່ານ ວິໄລ ສີພາພອນ ປະທານສະພາຜູ້ບໍລິຫານທະນາຄານຮ່ວມພັດທະນາ ຫຼື JDB, ທ່ານ ອຳພອນ ຂາວເພຍສຸພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ບັນດາອົງການຈັດຕັ້ງທີ່ກ່ຽວຂ້ອງເມືອງອຸທຸມພອນ ພ້ອມຜູ້ບໍລິຫານ, ພະນັກງານຈາກທະນາຄານຮ່ວມພັດທະນາ ແລະ ຄູອາຈານຈາກໂຮງຮຽນມັດທະຍົມ ແລະ ປະຖົມໃນສອງກຸ່ມບ້ານຄື ກຸ່ມບ້ານໜອງບົວທອງ ແລະ ກຸ່ມບ້ານນາ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນໃນສອງກຸ່ມບ້ານເຂົ້າຮ່ວມ. ອາຄານຮຽນຫຼັງນີ້ໄດ້ເລີ່ມກໍ່ສ້າງໃນກາງເດືອນມັງກອນ ປີ 2025, ສຳເລັດໃນວັນທີ 21 ມີນາ ປີ 2025 ດ້ວຍໄລຍະເວລາການກໍ່ສ້າງທີ່ວ່ອງໄວ ແລະ ມີປະສິດທິພາບ. ໄລຍະການກໍ່ສ້າງແຕ່ລະຂັ້ນຕອນ, ຕັ້ງແຕ່ການຕັ້ງເສົາເທຄານ, ການເຮັດໂຄງຫຼັງຄາ, ການກໍ່ຝາ, ໄປຈົນເຖິງການຕົບແຕ່ງພາຍໃນ, ໄດ້ດຳເນີນໄປຢ່າງເປັນລະບຽບ, ໄດ້ມາດຕະຖານສູງສຸດ. ອາຄານຫຼັງນີ້ປະກອບດ້ວຍຫ້າຫ້ອງ, ໂດຍມີສີ່ຫ້ອງຮຽນ ແລະ ໜຶ່ງຫ້ອງການ, ພ້ອມອຸປະກອນທີ່ທັນສະໄໝເຊັ່ນ ໂຕະຕັ່ງນັກຮຽນ 60 ຊຸດ, ໂຕະຕັ່ງຄູເຈັດຊຸດ, ກະດານດຳ, ພັດລົມ 20 ຊຸດ ແລະ ດອກໄຟຟ້າ 25 ດອກ. ທັງໝົດນີ້ແມ່ນເພື່ອສ້າງສະພາບແວດລ້ອມການຮຽນການສອນທີ່ດີທີ່ສຸດໃຫ້ແກ່ນັກຮຽນ ແລະ ຄູອາຈານ. ການກໍ່ສ້າງອາຄານຫຼັງນີ້ໄດ້ຮັບການສະໜັບສະໜູນທຶນຈາກກອງທຶນຮ່ວມໃຈທະນາຄານຮ່ວມພັດທະນາ, ລວມມູນຄ່າການກໍ່ສ້າງ 1 ຕື້ 200 ລ້ານກີບ, ເພື່ອເປັນການພັດທະນາອະນາຄົດອັນສົດໃສຂອງເຍົາວະຊົນໃນຊຸມຊົນ, ພ້ອມທັງເປັນສັນຍະລັກແຫ່ງຄວາມຫວັງໃຫ້ແກ່ປະເທດຊາດ.